ເຂົາໄປໃສເບິດລະຖຽງເຂົານີ້? ບໍ່ຮູ້ໃດ ຫາກໍເຂົ້າມາດຽວນີ້ນີ້. ເສະ ບັກໂຕະ ຜັກຂະແຍງ. ແມ່ນ. ແຖວຫ້ອງເນາະ ມັນງາມຕົວລຸ່ມ. ຫ້ອງໃດ? ນີ້ວາງລຸ່ມ. ໂອ້ໂຫ ໄກພຸ້ນເນາະ. ເຫັນບໍ່ແລະ ບໍ່ ເຂົາວ່າບໍ່ໄກ ເຫັນຢູ່ນີ້ ແລ້ວກໍເອົາຢູ່ນີ້ກ່ອນ. ເອົາຢູ່ນີ້ຊະຕິ. ໂດຍ ເອົາຢູ່ນີ້ກ່ອນ ໄຄກວ່າເນາະ ຊິຍ່າງໄປໄກພັດ ໄປປູກໄວ້ ໄປປູກໄວ້ເທື່ອ. ປູກມັນກໍເປັນບໍ່ແມ່ເຖົ້າ ຜັກຂະແຍງ? ເປັນໄດ໋ ເປັນໄດ໋ ເປັນໄດ໋. ແຕ່ມັນບໍ່ອອກດອກບໍ່? ອອກຄືກັນ ແຕ່ວ່າເຮົາຕັດເນາະ. ອອກເຮົາກໍຕັດ ຕັດແລ້ວມັນກໍປົ່ງໃໝ່ອີກ. ຕັດແລ້ວມັນກໍປົ່ງໃໝ່ໄດ໋. ຄິດວ່າຕັດແລ້ວມັນບໍ່ເປັນ. ບໍ່ເປັນ ເປັນ. ມັນມີໄດ໋ຜັກຂະແຍງປູກກັນເນາະ. ແມ່ນ ມີ. ເອົາ ເຂົາຍັງບໍ່ທັນໄດ້ກ່ຽວເດ້ຈຸດນັ້ນເນາະ. ແມ່ເຖົ້າລາວເກັບຜັກຂະແຍງ. ເກັບຜັກຂະແຍງ. ເອົາໄປເດັດມາເຮົາ ເດັດ ເດັດ ເດັດມາເຮົາກໍຫົດ ອັນມັນຍັງຕໍ່ມັນເຮົາກໍຫົດ ຫົດ. ເດ້ ແຖວນີ້ກໍມີນີ້ ໃຫ້ຈະມາເລາະເບິ່ງນາພີ່ນ້ອງເນາະ. ສ່ວນແມ່ເຖົ້າລາວເກັບຜັກຂະແຍງຢູ່ພຸ້ນນະ ຄືຝົນຊິຕົກມານີ້ພີ່ນ້ອງເອີຍເນາະ. ພຸ້ນ ມືດຝົນມາແລ້ວພີ່ນ້ອງ. ເຂົ້າອັນພໍກ່ຽວແລ້ວເນາະ ໂຕນັ້ນເນາະ ໂຕນີ້ ຂ້ອຍວ່າພໍກ່ຽວແລ້ວກໍບໍ່ຈັກວ່າ ຄັນຝົນບໍ່ຕົກນີ້ມັນພໍກ່ຽວແຕ່ດົນແລ້ວເນາະ. ໄປເລາະເບິ່ງເນາະພີ່ນ້ອງ ຍັງມີນ້ຳຢູ່. ປ່າເຂົ້າເຈົ້າກໍບໍ່ຈັກນີ້ພີ່ນ້ອງເອີຍເນາະ ເຫັນບໍ່ ງາມເນາະພີ່ນ້ອງ ເຂົ້າເນາະ ນາຕີນບ້ານຄືວ່າແລ້ວມັນກໍງາມເນາະ. ພໍ່ໃຫຍ່ຫອມ ພໍ່ໃຫຍ່ຫອມເອີຍ ໄປທາງໃດເນາະ? ເຫັນບໍ່ຄັກລະພີ່ນ້ອງ. ໂອ້ໂຕ ເຂົ້າກຳລັງງາມເລີຍ ເຂົ້ານາພໍ່ໃຫຍ່ຫອມໂຕນີ້. ສ່ວນນາເຮົາພຸ້ນບໍ່ທັນສຸກເນາະ ກຳລັງແບບ ຂອງມີແຕ່ເຂົ້າພັນນີ້ ແລ້ວກະເຂົ້າພັນ 11 ກຄ 11 ເນາະ ໃສ່ຄືກັນ ມັນຂຽວງາມເລີຍພີ່ນ້ອງເອີຍເນາະ. ນີ້ມັງກອນນີ້ ຄັກຂະໜາດເລີຍນີ້ເນາະ ກຄ 11 ແຫຼະນີ້ ກງຸກງາງເນາະ ນີ້ແມ່ນເບິດແລ້ວນີ້ພີ່ນ້ອງເນາະ ຄວາມງາມມັນເນາະ. ຄັກຂະໜາດເລີຍພີ່ນ້ອງເນາະ. ບັກໂຕ ໂອ້ ບັກໂຕຍ່າງນຳໜ້າເລີຍບັກນະເນາະ. ໂຕຍ່າງ ໂຕໂຕ ມຶງເລາະເຂົ້າບໍ່? ຮະ ມັນຮູ້ຈັກແລ້ວບັກໂຕເນາະ. ເຂົ້າງາມພີ່ນ້ອງເອີຍ ບັນຍາກາດທົ່ງໄຮ່ທົ່ງນາເດີ ເຂດ ສປປ ລາວເນາະ. ເຂົ້າມັນກໍງາມແບບນີ້ລະ ຄ້າຍຄ່ຳລົງແລງພີ່ນ້ອງ ລົງມາຈອບນາເນາະ ລົງມາຈອບນາເນາະ. ແຕ່ວ່າເຮົາຊິແວະຖຽງພໍ່ໃຫຍ່ລົດກ່ອນ ກັບພໍ່ໃຫຍ່ຫອມເນາະ ແວະກິນນ້ຳເຢັນນຳເພິ່ນກ່ອນເນາະ. ອາກາດກໍຮ້ອນພີ່ນ້ອງ ອາກາດຮ້ອນ. ພໍ່ໃຫຍ່ຫອມລາວມີນາ ເຂົ້າ ໜ້າຈະເປັນເຂົ້າເຈົ້າແດງພີ່ນ້ອງເນາະ. ນີ້ເນາະ ເຂົ້າເຈົ້າ ເຂົ້າເຈົ້າດໍເນາະ ຄັກອີ່ຫຼີເນາະ. ໂອ້ຍ ສວຍຢູ່ ໂອ້ຍ ສວຍຢູ່ພີ່ນ້ອງເອີຍເນາະ. ສຸກລະ ພໍກ່ຽວລະເນາະ ແຕ່ວ່າຟັງຝົນຊື່ໆ. ອັນນີ້ຈະເປັນຖຽງນາພໍ່ໃຫຍ່ຫອມເພິ່ນເນາະ. ປາກໍລົງເບິດແລ້ວພີ່ນ້ອງເອີຍເນາະ. ສະມາຊິກພີ່ນ້ອງເອີຍ ມາເລາະທົ່ງໄຮ່ທົ່ງນາສະມາຊິກເຮົາ ຍາມແລງ ຄ້າຍຄ່ຳຍາມແລງພີ່ນ້ອງເນາະ. ໄປທາງໃດແລ້ວເນາະ? ເອົ້າ ເຮັດຫຍັງເຈົ້າ? ກຳລັງກຽມແລ້ງງ່າຍ. ກຽມຫຍັງ? ກຽມແລ້ງງ່າຍ. ເຮົາຊິໄປເບິ່ງດ້ານຫຼັງລາວ ພໍ່ໃຫຍ່ຫອມເນາະ. ຖຽງນານ້ອຍເນາະ. ອັນນານີ້ເພິ່ນຊິຢູ່ສອງເຖົ້າເພິ່ນດອກເນາະ. ໂອ້ ລາວເສດຖະກິດພໍພຽງໄດ໋ນີ້ພີ່ນ້ອງ. ໜໍ່ໄມ້ກິມຊຸງລາວກໍມີເນາະ ປາລາວກໍມີນີ້ ປາເຂົາ ສອງຜູ້ເຖົ້າເຂົາດອກເນາະພີ່ນ້ອງເນາະ. ສອງຜູ້ເຖົ້າເຂົາຢູ່ກາງທົ່ງໄຮ່ທົ່ງນານີ້ແຫຼະເນາະ ບັນຍາກາດບ້ານໆນະພີ່ນ້ອງເນາະ. ໂອ້ ມີບ່ອນເພິ່ນນັ່ງຈັກຕອກຢູ່ເດ້ພີ່ນ້ອງເນາະ ໃຫ້ມາເຫັນບັນຍາກາດແບບພື້ນບ້ານເດີພີ່ນ້ອງເນາະ. ເຂດຊົນນະບົດລາວເຮົາເນາະ ແຕ່ວ່າເຂົາກໍຢູ່ປີດຽວສອງປີນີ້ແຫຼະ ນີ້ຍັງວ່າຄັກແລ້ວເນາະ. ມີກະຕ໊ອບເພິ່ນ ຜູ້ເຖົ້າໄດ້ເມຍນ້ອຍພີ່ນ້ອງເອີຍເນາະ ບໍ່ແມ່ນເມຍນ້ອຍ ເມຍຕຸ້ຍ. ອັນນີ້ເມຍເພິ່ນກະ ແມ່ໃຫຍ່. ເອົ້າ ແມ່ນຫຍັງຄືປູກເຂົ້າໃສ່ອັນນີ້? ກຳລັງເລີ່ມເນາະ. ອ່ະ ພີ່ນ້ອງເອີຍ ຝົນຊິຕົກແລ້ວ ເບິ່ງມືດຝົນພຸ້ນນະ ພຸ້ນ ມືດຝົນມາແລ້ວ. ໂອ້ ເນາະ ສ່ຳນັ້ນກໍເດີພີ່ນ້ອງເດີ ພົບພໍ້ກັນໃນຄລິບໜ້າ ສະບາຍດີ.